ກາບສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເນາະ ກ່ອນຊິເດີນທາງກັບບ້ານພີ່ນ້ອງເອີຍເນາະ ເຮົາກະຊິມີຂອງຂວັນເນາະ ໄປເຊີໄພນ້ອງອາຊຽງພີ່ນ້ອງເອີຍເນາະ ນ້ອງສາວຂອງນ້ອງຮັງຫັ້ນແຫຼະ. ພໍດີວ່າມີທາງພີ່ຕິ້ງເນາະ ຜູ້ໃຫຍ່ໃຈດີຈາກຝັ່ງໄທພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ເຮົາໄປຊື້ໂທລະສັບໃຫ້ນ້ອງເພິ່ນເນາະ ປະມານ 3000 ບາດພີ່ນ້ອງເນາະ. ທາງອ້າຍເພິ່ນກະໃຫ້ນ້ອງຮັງພ້ອມເນາະ 2000 ເນາະ ລວມກັນກະ 5000 ບາດພີ່ນ້ອງເອີຍເນາະ. ແຍກຊື້ໂທລະສັບ 3000 ເນາະ. ຕອນນີ້ເລດນະ 1000 ບາດໄດ້ຢູ່ປະມານ 687,000 ພີ່ນ້ອງເອີຍເນາະ. ແມ່ນບໍ່ເນາະ ເບິ່ງກ່ອນເດີເນາະ ເບິ່ງເລດກ່ອນເນາະ ເລດປັດຈຸບັນນີ້ໄດ້ເທົ່າໃດ? ແມ່ນອີ່ຫຼີພີ່ນ້ອງເອີຍເນາະ 687,000 ເນາະ. ເຮົາກໍຊິຊື້ໂທລະສັບໃຫ້ນ້ອງເພິ່ນນີ້ກໍໃນລາຄາ 2 ລ້ານພີ່ນ້ອງເອີຍເນາະ 2 ລ້ານ ເພາະວ່າຖ້າຊື້ແພງກວ່າຫັ້ນເງິນພັດບໍ່ພໍພີ່ນ້ອງເອີຍເນາະ ກໍຊິຊື້ຢູ່ໃນລະຫວ່າງລາຄາ 2 ລ້ານເນາະ. ແລ້ວກະເງິນອີກ 2000 ນີ້ກໍຄືເອົາໃຫ້ທາງນ້ອງຮັງເນາະ ທາງພີ່ຕິ້ງເພິ່ນບອກພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຊິດີໃຈສ່ຳໃດພີ່ນ້ອງເອີຍເນາະ. ອໍ ໂທ້ ເນາະ ໄດ້ໂທລະສັບເຄື່ອງໃໝ່ເນາະ ທາງນ້ອງອາຊຽງເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເດີທາງພີ່ຕິ້ງເນາະ ເພິ່ນເປັນຄົນຈັງຫວັດເມືອງການພີ່ນ້ອງ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພີ່ເດີເນາະ. ແຕ່ກໍທີ່ຂາດບໍ່ໄດ້ກໍຂອບຄຸນ FC ທຸກໆຄົນເລີຍທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ ຂອບຄຸນຫຼາຍໆເດີເນາະ. ເອົາ ບັດນີ້ເຮົາກໍໄປທາງຮ້ານໂທລະສັບເພິ່ນເລີຍພີ່ນ້ອງເອີຍເນາະ. ໄປເບິ່ງນຳກັນເນາະ ໂທລະສັບນ້ອງອາຊຽງພີ່ນ້ອງເອີຍເນາະ. ມອບໂທລະສັບໃຫ້ນ້ອງສາວ ແລ້ວກະມອບເງິນໃຫ້ເອື້ອຍເພິ່ນພ້ອມເນາະ. ບໍ່ຮູ້ວ່າຊິດີໃຈສ່ຳໃດແຫຼະ. ເອົາ ໄປເບິ່ງນຳກັນພີ່ນ້ອງ ຢູ່ບ່ອນເຮົາຊື້ໂທລະສັບພຸ້ນແຫຼະ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດຮ້ານຂາຍໂທລະສັບເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ມີແຕ່ເຄື່ອງງາມໆເລີຍ. ໂອ້ ທາງພະນັກງານ ນ້ອງ ເບິ່ງໂທລະສັບແດ່ເຈົ້າ. ໂດຍ ສະບາຍດີເດີ. ຂໍອະນຸຍາດແດ່ເດີເນາະ ໜີບໄມໃຫ້ແດ່. ພະນັກງານກໍເຂີນໄດ໋ນີ້ເນາະ. ໂອ້ ອັນນີ້ລາຄາເທົ່າໃດນີ້ເນາະ? ບໍ່ຮູ້ ຫົວໜ້າບໍ່ຢູ່. ເອົາ ຫົວໜ້າບໍ່ຢູ່. ໂດຍ ແລ້ວຊິຂາຍເປັນຊະ? ແລ້ວຈັ່ງຊິຂາຍເປັນບໍ່? ບາງໜ່ວຍກໍຮູ້ ບາງໜ່ວຍກໍບໍ່ຮູ້. ແຕ່ວ່າອັນນີ້ບໍ່ຮູ້ລາຄາ ເພິ່ນບໍ່ໄດ້ຕິດແມ່ນບໍ່ຊະ? ໂດຍ ເດ້ ນີ້ຂຽນແມ່ນຢູ່ ລາຄາບໍ່ໄດ້ຕົງບໍ່ຊະ? ເຄື່ອງນີ້ຄືວ່າ 3 ລ້ານ ອັນນີ້ 2 ລ້ານປາຍ ພີ່ນ້ອງເອີຍ. ຍີ່ຫໍ້ວີໂວ. ອັນນີ້ມັນ 3 ລ້ານ 9 ບໍ່ 3 ລ້ານ. ບໍ່ ເງິນບໍ່ເຖິງ. ອ້າຍມີງົບຢູ່ 2 ລ້ານ ພາໄປເບິ່ງໂຕ 2 ລ້ານແດ່ເນາະ. ໂດຍ ພີ່ນ້ອງເອີຍ ຢູ່ໃສລະ? ຢູ່ນີ້. ອັນນີ້ບໍ່? ໂດຍ. ເຂົາເຈົ້າກໍໃຊ້ຫຼາຍບໍ່ ຍີ່ຫໍ້ນີ້ນ້ອງ? ແມ່ນ. 2 ລ້ານ ອັນນີ້ກໍອັນດຽວກັນຕິ? ແມ່ນ. ມີສາມໜ່ວຍ. ອັນນີ້ຍີ່ຫໍ້ຫຍັງຊັ້ນ? ເຈົ້າຮ້ອງຍີ່ຫໍ້ຫຍັງພີ່ນ້ອງເອີຍ? ມີແຕ່ແບບນີ້ຢ່າງດຽວນີ້ບໍ່ເນາະ? ແມ່ນ. ອັນນີ້ມືສອງບໍ່? ມືໜຶ່ງ ແຕ່ມັນເປັນລຸ້ນເກົ່າ. ອໍ ອັນນີ້ໃໝ່ບໍ່ນີ້ນະ? ໂດຍ. ໃຊ້ດີຄືກັນ ຂາຍດີບໍ່? ດີ. ໂດຍ ໂດຍ 2 ລ້ານ 2 ລ້ານຖ້ວນບໍ່? ແມ່ນ. ລົດບໍ່ໄດ້ບໍ່? ບໍ່. ລົດບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຝັ່ງນີ້ກໍມີແຕ່ເຄື່ອງງາມໆ ແຕ່ວ່າລາຄາແພງເບິດເລີຍແຖວນີ້ພີ່ນ້ອງ. ໄອໂຟນ ໄອໂຟນແຖວນີ້ເນາະ. ອໍ ຝັ່ງນີ້ມືໜຶ່ງບໍ່? ຝັ່ງນີ້ກໍໄດ້. ແມ່ນ. ເລາະເບິ່ງກ່ອນຊະພີ່ນ້ອງເອີຍເນາະ. ໂອ້ ມີ ແລ້ວ ອັນນີ້ມືສອງບໍ່? ມືໜຶ່ງເບິດ. ມືໜຶ່ງຄືກັນ. ໂດຍ. ຈັກລ້ານໄອໂຟນນີ້ນ້ອງ? 4 ລ້ານ 5 ໂຕນີ້ ໄອໂຟນ 11 ທຳມະດາ. ອັນນີ້ 10 12 12 ອັນນີ້ກໍຄືກັນ ອັນນີ້ 11 Pro Max. ໂອ້ ງາມມາເລີຍພີ່ນ້ອງເອີຍເນາະ. ນັ້ນມີນາລິກາຂາຍພ້ອມ. ຂາຍ. ອັນນີ້ຍີ່ຫໍ້ ຈັກຍີ່ຫໍ້ໄປຊະພີ່ນ້ອງເອີຍເນາະ. ໜ້າຊິໃຊ້ດີຢູ່ດອກເນາະ. ໂດຍ ກໍຊິປະມານນີ້ເນາະ ພາຍໃນຮ້ານເນາະ. ລາຄາ 2 ລ້ານກໍມີແຕ່ຊຸມນີ້ເນາະ. ແມ່ນ. ເອົາເຄື່ອງນີ້ກໍໄດ້ຊະເນາະ. ນີ້ ເຄື່ອງນີ້ນີ້ ສີນີ້ເດີ. ເອົາສີນັ້ນບໍ່? ໂດຍ ມີຢູ່ບໍ່ສີນີ້ ຫຼືວ່າມີແຕ່ໂຊນີ້ບໍ່? ນີ້ສີນີ້. ອັນດຽວກັນບໍ່ນີ້? ໂດຍ ສີມັນຕ່າງກັນຊື່. ລອງເປີດເຄື່ອງກ່ອນ. ໂອ້ ຮຽບຮ້ອຍແລ້ວຊະເນາະ ພີ່ນ້ອງເອີຍ. ເອົາເນາະ ເອົາສີນີ້ແຫຼະພີ່ນ້ອງ. ໂດຍ ດຽວໃຫ້ທາງນ້ອງເພິ່ນອັນນັ້ນກ່ອນເນາະ. ຕັ້ງອີ່ຫຍັງໃຫ້ອ້າຍຮຽບຮ້ອຍເລີຍເດີ. ໂອເຄ ພີ່ນ້ອງ ຖ້າກ່ອນເນາະ ດຽວຈ່າຍເງິນເພິ່ນກ່ອນຊະບັດນີ້ເນາະ. ຊິມຊ້ຳກະອັນໃສ່ໃຫ້ໂລດ ດຽວອ້າຍຈ່າຍເງິນ. ໂດຍ ພີ່ນ້ອງເອີຍເນາະ. ພາຍໃນຮ້ານເພິ່ນກະ ໂອ້ ມີຫຼາກຫຼາຍເນາະ. ມີ ຢາກໄດ້ເຄສໂທລະສັບ ອັນນີ້ບໍ່ມີບໍ່ເນາະ ຂອງເອັດຂອງເຮົານີ້ ບໍ່ຊົງຊິມີດອກ ພີ່ນ້ອງເອີຍເນາະ. ດຽວໃຫ້ນ້ອງເພິ່ນອັນນີ້ໃຫ້ກ່ອນພີ່ນ້ອງ ຕັ້ງນັ້ນຕັ້ງນີ້ໃຫ້ກ່ອນເນາະ. ດຽວຈັ່ງເອົາໄປເຊີໄພທາງນ້ອງອາຊຽງ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ທາງນ້ອງເພິ່ນວ່າເທົ່າໃດເກາະ ລວມທັງໝົດ? 2,050,000. 2 ລ້ານກັບ 50 ພັນ. ໂດຍ. ໂອເຄເລີຍພີ່ນ້ອງ ເງິນກະທາງອ້າຍເພິ່ນວ່າ ຝາກມາ 3,000 ບາດ ກໍໄດ້ຢູ່ 2 ລ້ານກັບ 61 ພັນເນາະ. ຍັງເຫຼືອຢູ່ປະມານ 11 ພັນບາດນີ້ພີ່ນ້ອງເນາະ. ກໍຊິເອົາໄປໃຫ້ນ້ອງອາຊຽງເພິ່ນເລີຍ 11 ພັນກໍໄດ້ພີ່ນ້ອງເອີຍເນາະ. ຈ່າຍເງິນນ້ອງເພິ່ນກ່ອນ. ອັນນີ້ນ້ອງ ນັບເບິ່ງກ່ອນເດີ. ໂດຍ ພີ່ນ້ອງເອີຍ ຂອງແຖມມີອີ່ຫຍັງນີ້? ອັນນີ້ຄືຕູ້ລຳໂພງເນາະ. ພີ່ນ້ອງເອີຍເນາະ ຂອບໃຈ. ໂອເຄ ຂອບໃຈຄືກັນ. ໂດຍ ມີແຕ່ຊິເອົາໄປເຊີໄພນ້ອງເພິ່ນກ່ອນ ພີ່ນ້ອງ ບັດນີ້ເນາະ. ບໍ່ຮູ້ວ່າອາຊຽງຊິດີໃຈສ່ຳໃດ ໄດ້ໂທລະສັບເຄື່ອງໃໝ່ ພີ່ນ້ອງ. ໄປພໍ້ກັນຢູ່ພຸ້ນແຫຼະ ທາງເຮືອນນ້ອງເພິ່ນບັດເດີ ພີ່ນ້ອງເດີເນາະ. ເດີນທາງກ່ອນພີ່ນ້ອງ. ພີ່ນ້ອງເອີຍເນາະ ຕອນນີ້ເຮົາກໍມາຮອດເຮືອນອາເຈືອງແລ້ວພີ່ນ້ອງເອີຍເນາະ. ມາກະໃຜເດ້ມາເຕັມຢູ່ໃນເຮືອນເພິ່ນເນາະ. ໂອ້ ເຈືອງ ຢູ່ຢູ່ບໍ່? ໂອ້ ມື້ນີ້ບໍ່ໄດ້ໄປເຮັດວຽກບໍ່? ເອົາ ຂຶ້ນໄປຫາອາເຈືອງກ່ອນ. ໂອ້ ມີໃຜ ມີແຂກມາແຕ່ໃສບາດນີ້? ໂອ້ ເຕັມເຮືອນເລີຍມື້ນີ້ເນາະ. ເອົາ ຂໍອະນຸຍາດແດ່ໄສ. ໂອ້ ສະບາຍດີ. ສະບາຍ ໂດຍ ສະບາຍດີເດີ. ໃຜຊະນະ? ນ້ອງ ນ້ອງເມຍ. ເອີຍ ແມ່ນແຫຼະ ນ້ອງເມຍຖືກຕ້ອງ. ສະບາຍດີ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ອັນຄືນັ່ງຄົນລະມຸມລະແຈ້ບາດນີ້. ສະຫວັດດີຄັບ. ສະບາຍດີເຈ້ ສະບາຍດີ ສະບາຍດີ. ບັນຊວນ ບັນຊວນ. ພີ່ນ້ອງເອີຍເນາະ ໄດ້ສຽງ ສະບາຍດີເດີ. ໄປນັ່ງມຸມດຽວກັນແດ່ ອັນອາເຈືອງເນາະ. ຖາມ ເປັນແນວໃດ ຄືວ່າເລື່ອງງານເລື່ອງການ ຄືວ່າຍ້າຍໄປຢູ່ໝ່ອງໄກແລ້ວອອກບໍ່? ໂດຍ ວານນີ້ເຂົາລວມວ່າເຮົາເປັນລົດ ແລ້ວກະລາວໃຫ້ຍ້າຍໄປວິລະ ເຮົາບໍ່ຢາກ. ປະໂທ ຍ້າຍໄປວິລະພຸ້ນ. ໂດຍ. ຄົນນ້ອຍນີ້ ໂອ້ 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 ພີ່ນ້ອງເອີຍ ໂອ້ ໂອ້ ເມືອນຳຂ້ອຍບໍ່? ເມືອນຳຂ້ອຍບໍ່? ລາວຢາກໄດ້ໄມພີ່ນ້ອງເອີຍ ຜູ້ຄົນນ້ອຍນີ້. ເພິ່ນລວມກັນແຫຼະ ໃຫ້ເຈົ້າຍ້າຍໄປພຸ້ນບໍ່? ໂດຍ. ອໍ ເປັນແນວໃດຄືວ່າໃຫ້ຍ້າຍໄປຢູ່ພຸ້ນ? ຈັກແຫຼະ ແບບຜູ້ທີ່ເຂົ້າກ່ອນ ເຂົ້າສະໝັກງານກ່ອນຫັ້ນ ລາວກໍບໍ່ຢາກໄປຢູ່ພຸ້ນ. ບັດນີ້ເຮົາຍາດເຂົາຢາກຢູ່ນີ້ຄືກັນ ບໍ່ໄດ້. ເຈົ້າກໍຢາກຢູ່ນີ້ເນາະ ເພາະວ່າ ອັນຄອບຄົວກໍຢູ່ນີ້ຫັ້ນນະພີ່ນ້ອງ ໂດຍ ເນາະ. ຄັນວ່າໄປມັນກໍຫ່າງກັນໄກເດ້ພີ່ນ້ອງ ໂດຍ ຫຼາຍ ໂອ້ ແມ່ນເປັນ 50-60 ກິໂລ ໂຫ ຈາກນີ້ໄປເກືອບ 100 ພຸ້ນແຫຼະພີ່ນ້ອງເອີຍ ໂດຍ ເນາະ ໄປວິລະ. ກໍເລີຍຕັດສິນໃຈບໍ່ໄປ. ອອກ. ໂດຍ ບໍ່ໄປ ກັນຈຳເປັນອອກແລ້ວ. ເຮົາຊິຍາດເຂົາ ຊິຍາດຜູ້ທີ່ເຂົາສະໝັກງານກ່ອນບໍ່ໄດ້. ໂດຍ ກໍຄືຄົນທີ່ວ່າເຮັດງານຢູ່ໃນນີ້ນະ ເຂົາເຈົ້າເປັນຄົນຢູ່ໃສເກາະ? ຄົນຢູ່ກ່ອນເຈົ້ານະ? ເພັດມ່ວງ. ຫຶ? ຄົນເພັດມ່ວງ ແຕ່ເອົາເມຍນັ້ນ ບ້ານໂພນມ່ວງ. ໂດຍ. ອໍ ແຕ່ວ່າເອົາເມຍຢູ່ພີ້. ໂດຍ ເອົາເມຍບ້ານດົງ. ອໍ ເທົ່ານັ້ນກໍບໍ່ຢາກໄປບໍ່? ໂດຍ ບັກນັ້ນກໍບໍ່ໄປ. ບັດພ້ອມກັນຢາກຢູ່ໃນນີ້ສອງຄົນ ສອງຢາກຢູ່ໃນນີ້ ບັດນີ້ເຮົາຍາດລາວ ບໍ່ ຄະແນນເຮົາໂສດກໍຄືຢູ່ເນາະ. ໂດຍ. ອັນນັ້ນໂສດອີ່ຫຍັງກໍພໍຢູ່. ອໍ ຢາກໄດ້ ປ່ອຍເພິ່ນໂລດເອື້ອຍ ປ່ອຍເພິ່ນນັ້ນ ໃຫ້ເພິ່ນຄານມາ ເພິ່ນຈັ່ງມາຫາເຮົາ ພີ່ນ້ອງເອີຍເນາະ. ໄປລົງໄປຂ້າງລ່າງເນາະ. ໂດຍ. ໄປລົງໄປຂ້າງລ່າງກ່ອນ ພີ່ນ້ອງເອີຍເນາະ. ມັນຈັ່ງໃດ ມັນມືດຈັ່ງໃດບຸ ຢູ່ຕรงເຮືອນ ພີ່ນ້ອງເອີຍເນາະ. ແຕ່ສຽງເປັນແນວໃດ ຄືເຫງົາແທ້? ໂດຍ. ບໍ່ ໂອ້ຍ ຊິໄດ້ເມືອບ້ານແຫຼະ ເຫງົາແຫຼະ. ລາວຢາກເມືອ. ເມືອບໍ່ມື້ນີ້? ບໍ່. ຮະ? ຍັງ. ເປັນແນວໃດລະ ຄືເຫງົາແທ້? ບໍ່ ເປັນແນວໃດ? ໄປເອົາໂທລະສັບຕິ ເຫງົາ. ຮະ? ໃຫ້ຕະຫຼອດ. ຢາກໄດ້ໂທລະສັບ? ໃຫ້ເອື້ອຍນີ້. ໂອ້ຍເນາະ ເອື້ອຍກໍບໍ່ມີເງິນຊື້ໃຫ້ແລ້ວເນາະເຈືອງ. ໂດຍ. ຂາຍມັນນີ້ໄດ້ 2 ລ້ານ. ໃຜຂາຍມັນໄດ້ 2 ລ້ານ? ເອື້ອຍນີ້ນະ. ອາຫັງນະ. ໄດ້ 2 ລ້ານບໍ່ເຈືອງ? ໂດຍ ພໍ່ແບ່ງໃຫ້ ພໍ່ແບ່ງໃຫ້ 2 ລ້ານ. ໂດຍ. ເອີຍເນາະ ຢາກໄດ້ໂທລະສັບ ເຈົ້າຊິເອົາໄປເຮັດຫຍັງໂທລະສັບນະ? ເອົາໄປຖ່າຍຄລິບບໍ່? ຫາງ ເອີຍ ບໍ່ແມ່ນຫາງ ສຽງ ເອົາໄປຖ່າຍຄລິບບໍ່? ເພິ່ນເວົ້າລາວບໍ່ຄ່ອຍໄດ້ປານໃດ ພີ່ນ້ອງເອີຍເນາະ. ກໍເລີຍແບບສື່ສານກັນຍາກນິດໜ້ອຍໜຶ່ງເນາະ. ເອີຍ ລາວຂັດຢາກໄດ້ໂທລະສັບ ພີ່ນ້ອງເອີຍ ຈັກເຮັດຈັ່ງໃດເນາະ. ພີ່ອ້າຍຊື້ໃຫ້ຢູ່ບໍ່? ຍັງບໍ່ມີເງິນ. ຫຶ? ເງິນຕອນນັ້ນກໍເອົາໄວ້ໃຊ້ຊື້ແນວຈຳເປັນ ຊື້ດອກຊື້ນົມນະຕິ. ໂດຍ. ເງິນ 2 ລ້ານນີ້ມັນກໍບໍ່ຫຼາຍປານໃດເດ້. ໂດຍ ພີ່ນ້ອງເອີຍເນາະ. ເຮັດແນວໃດບັດນີ້? ນ້ອງຢາກໄດ້ ໃຫ້ລາວອົດ ອົດກ່ອນ. ອົດໄວ້ກ່ອນບໍ່? ໂດຍ. ອົດຢູ່ບໍ່ ອາຊຽງ? ອົດຢູ່ບໍ່? ອົດເອົາກ່ອນແຫຼະ. ລາວຮ້າຍຕະຫຼອດແຫຼະລາວ. ຮະ? ບໍ່ມີໂທລະສັບ ລາວຢາກເມືອ. ໂອ້ ບໍ່ຢາກເອົາຫຼານຕິ? ໂດຍ. ລາວມີໂທລະສັບລາວເອົາ. ເອື້ອຍຫາເງິນຊື້ໃຫ້ນ້ອງແຫຼະ ຍິນບໍ່ຫາງ? ເງິນຫຍັງ? ຮະ? ບໍ່ຫາຫຍັງ. ລົງມາພີ້ຊະ ລົງມາພີ້ ລົງມາພີ້. ອ້າຍມີຂອງຂວັນໃຫ້ໄວ້ ລົງມາລຸ່ມພີ້ ລົງມາ ລົງມາ. ໂອ້ຍ ພີ່ນ້ອງເອີຍເນາະ ຢາກໄດ້ໂທລະສັບວ່າ ພີ່ອ້າຍກໍມີເງິນຢູ່ 2 ລ້ານບໍ່ເຈືອງ? ໂດຍ. ພໍ່ແບ່ງໃຫ້ 2 ລ້ານບໍ່? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເອົາ ເອົາເນາະ ເບິ່ງໃສ່ ໂອ້ຍ ເອົາ ພີ່ນ້ອງເອີຍເນາະ ມື້ຕະຕັ້ງໄປ 2 ລ້ານຕິແກ. ເອົາ ເຮີ້ຍ ໂອ້ ລາວກໍມາແຕ່ເຊົ້າພຸ້ນບໍ່ ອັນນີ້ ອັນນ່າ ເອື້ອຍ ປ້າເຈົ້າມາແຕ່ເຊົ້າພຸ້ນບໍ່? ໂດຍ ຫົກ ອັນນ່າ ຫາມຕຽງມານັ່ງຢູ່ໃນພີ້. ກໍຄືເອື້ອຍເຈົ້າ ເຈົ້າມາຫຼິ້ນນຳອາຫາງບໍ່? ອໍ ໂດຍ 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 ໂດຍ. ໄປໃສແຫຼະ ໄປໃສແຫຼະ ອັນ ໄປເອົາອັນນັ້ນ. ຮະ? ໄມ້ພອດ. ເອົາໄມ້ກວາດເນາະ. ໂອ້ ພີ່ນ້ອງເອີຍເນາະ ມາຮອດແລ້ວບໍ່ 2 ເດືອນນີ້ ຮະ ນ້ອງຊຽງນີ້ ເກືອບຮອດໄດ້ເນາະ. ເກືອບຮອດແລ້ວ ຮອດແລ້ວ 2 ເດືອນຢູ່. ລາວກໍເຫງົາພີ່ນ້ອງເອີຍເນາະ ເຫງົາແລະ ເວລາຫຼານນອນກໍຈັກຊິເວົ້າລົມນຳໃຜ ເພາະວ່າບໍ່ໄດ້ລຶ້ງເດ້. ໂດຍ. ຄົນໃນບ້ານນີ້ບໍ່ໄດ້ລຶ້ງ ແບບລຶ້ງຜູ້ນັ້ນຜູ້ນີ້ຫັ້ນນະ. ເວລາວ່າງໆ ລາວວ່າຢາກເບິ່ງນັ້ນເບິ່ງນີ້ແຫຼະ ລາວວ່າ. ມານັ່ງ ມານັ່ງຊຽງ ພີ້ ພີ້ ມານັ່ງພີ້ ຕະກູ ຕະກູພີ້. ອາຫັງຄືຊິໂລ່ງໃຈລະບາດນີ້ເນາະ. ອາເຈືອງຫຍັບເຂົ້າໃກ້ໆແດ່. ເອົ້າ ແມ່ນຫຍັງເຈົ້າວ່າ? ເປີດເບິ່ງດູ. ເຈົ້າວ່າກ່ອງເປົ່າບໍ່ຈັກ? ມີບໍ່? ຮະ? ມີບໍ່ໃນນັ້ນ? ບໍ່ມີ ມີແຫຼະ ມີແຕ່ນັ້ນແຫຼະ ເປີດເບິ່ງ. ຍັງ ເປີດເບິ່ງ. ແມ່ເລະເບິ່ງ ແມ່ເປີດເບິ່ງ ມັນລົງ ກ່ອງເປົ່າບໍ່ຈັກອັນນີ້. ໂອ້ ໂທລະສັບ. ປາໂທ້ ໃໝ່ແກະກ່ອງພຸ້ນເດ້ພີ່ນ້ອງເອີຍເນາະ. ເບິ່ງດູມັນມີຫຍັງແດ່ນີ້ ຢູ່ໃນນີ້ນະ. ອາຫັງ ເປີດເບິ່ງດູ. ນັ້ນນະ ມັນມີຫຍັງ? ສາຍຊາດ. ສາຍຊາດເນາະ. ໂອ້ ມີຄົບເລີຍເນາະ ມີສາຍຊາດ ແລ້ວກະມີຄູ່ມືເນາະ. ໂດຍ. ຊິມເຂົາເຈົ້າໃສ່ໃຫ້ລຽບຮ້ອຍແລ້ວເດີ ອ້າຍຊື້ໃຫ້ລຽບຮ້ອຍແລ້ວເນາະ. ໂອ້ ມີລຳໂພງພ້ອມ ເປີດເພງຟັງບລູທູດເລີຍນີ້. ໂດຍ. ຄັກອີ່ຫຼີພີ່ນ້ອງເອີຍເນາະ. ສົມໃຈແລ້ວບາດນີ້ ສົມໃຈນ້ອງອາຊຽງແລ້ວພີ່ນ້ອງ. ໄດ້ແລ້ວ ຊິຫຼິ້ນເປັນຢູ່ບໍ່ນີ້? ເປັນຢູ່ບໍ່ຫຼິ້ນນະ? ຮະ? ເປັນຢູ່ບໍ່ຫາງ? ເປັນ. ເປັນໃດອາເຈືອງ? ໂດຍ. ດີໃຈກັບນ້ອງຢູ່ບໍ່? ໂດຍ ດີໃຈ. ດີໃຈແຮງ. ຂ້ອຍເຂົ້າມາມື້ນັ້ນວ່າ ຂັດເອື້ອຍວ່າ ຢາກໄດ້ໂທລະສັບ ເອື້ອຍບໍ່ມີເງິນແລ້ວ ວ່າຈະເຮັດແນວໃດວ່າ. ທາງອາຫັງກໍຄິດໜັກຢູ່ພີ່ນ້ອງເອີຍເນາະ. ຈັກຫາເງິນຢູ່ໃສ. ເຮັດມັນພໍແບ່ງມີແຕ່ 2 ລ້ານ. ເອົາ ພີ່ນ້ອງເອີຍເນາະ ມີແຕ່ 2 ລ້ານວ່າ ເອົາໄວ້ໃຊ້ໃນຍາມຈຳເປັນເນາະ ເຈືອງເນາະ. ໂດຍ. ຢາກອັນນັ້ນ 2 ລ້ານນັ້ນ. ໂດຍ. ຢາກເຮັດມັນ. ເອົາເນາະ ກະດີແລ້ວ ມີຜູ້ໃຫຍ່ຊື້ໃຫ້ ແລ້ວກະເງິນຈຳນວນນັ້ນກະເອົາໄວ້ໃຊ້ໃນຍາມຈຳເປັນເນາະ. ໂດຍ. ອ້າຍຊື້ໄປໂທລະສັບ 2 ລ້ານກັບ 50 ພັນ ລວມຄ່າຊິມພ້ອມເນາະ. ພໍດີມີຜູ້ໃຫຍ່ໃຈດີແຫຼະ ທັງພີ່ຕິ່ງນັ້ນແຫຼະ ທ່ານເກົ່າທ່ານເດີມທີ່ເຄີຍມອບໃຫ້ຊຸມເຈົ້າຊ່ວງນັ້ນເດ້. ໂດຍ. ຊື້ບຸງຊື້ແບ້ນະ ຍັງເຫຼືອຢູ່ປະມານ 10 ພັນ 11 ພັນເນາະ. ເຫຼືອ 11 ພັນ ກໍຊິເອົາໃຫ້ນ້ອງຊຽງເພິ່ນເລີຍນະ ພີ່ນ້ອງເອີຍ. ອັນນີ້ເອົາໃຫ້ເຈົ້າເດີ ນີ້ເດີ 2 ພັນເນາະ ເປັນເງິນກີບກໍປະມານ 1 ລ້ານກັບ 374 ພັນເດີ. ຂອບໃຈເດີ. 10 ພັນນະ ເອົາແບ່ງໃຫ້ນ້ອງເຈົ້ານຳເດີ. 11 ພັນຫັ້ນແຫຼະ ຢູ່ໃນຫັ້ນ ຢູ່ນຳກັນຫັ້ນແຫຼະເນາະ. ທາງພີ່ເພິ່ນວ່າ ໂອ້ຍ ເພິ່ນວ່າ ຝາກເງິນໃຫ້ນ້ອງເພິ່ນນຳກ່ອນວ່າ ຝາກໄວ້ໃຫ້ ໂດຍ ອາຫັງນີ້ແຫຼະ ພີ່ນ້ອງເອີຍ ເອົາໄວ້ໃຊ້ໃນຍາມຈຳເປັນເນາະ. ກໍມີແຕ່ຝາກນ້ອງຫັງເນາະ ຂອບຄຸນທາງພີ່ຕິ່ງເພິ່ນເດີ. ໂດຍ. ເພິ່ນເປັນຄົນຈັງຫວັດບຶງການພຸ້ນແຫຼະເນາະ ອວຍພອນອວຍໄຊໃຫ້ເພິ່ນແດ່. ເວົ້າໃນຄລິບນີ້ແຫຼະນ້ອງ ນົບມືອີ່ຫຼະ. ອ້າວ ສະບາຍດີນະ. ຂອບໃຈທາງພີ່ຕິ່ງຫຼາຍໆເດີ. ຂອບໃຈທາງພີ່ຕິ່ງຫຼາຍໆເດີ. ຂໍໃຫ້ພີ່ຕິ່ງຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ. ໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ລ່ຳລວຍເງິນທອງທີ່ນີ້ຕໍ່ໄປເດີ. ສາ ສາທຸເນາະ. ໂດຍ. ເອົາ ທາງ ເອົາໄມໃຫ້ນ້ອງເມຍແດ່. ໂດຍ. ເວົ້າເປັນຢູ່ບໍ່? ເວົ້າຕາມເອື້ອຍກໍໄດ້ຕິ. ໃຫ້ເອື້ອຍເວົ້າ. ເອົາ ອັນຂອບຄຸນເພິ່ນແດ່ອີ່ຫຼະ. ຂອບຄຸນເດີ. ເມື່ອດັງເຈີ ຂອບຄຸນ ທາງພີ່ຕິ່ງ. ຂອບຄຸນພີ່ຕິ່ງຫຼາຍໆເດີ. ຂອບຄຸນພີ່ຕິ່ງຫຼາຍໆເດີ. ຂໍໃຫ້ພີ່ຕິ່ງຢູ່ດີມີແຮງ. ຂໍໃຫ້ພີ່ຕິ່ງຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. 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 ຂໍໃຫ້ສຸກກາຍສະບາຍໃຈເດີ. ຂໍໃຫ້ສຸກກາຍສະບາຍໃຈເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ. ຂໍໃຫ້ລ່ຳລວຍແຕ່ນີ້ຕໍ່ໄປເງິນທອງ. ຂໍໃຫ້ລ່ຳລວຍແຕ່ນີ້ຕໍ່ໄປເງິນທອງ. ສາທຸ ສາທຸ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ຂອບຄຸນທາງບ່າວລາວເດີ ໂດຍ ຂໍໃຫ້ບ່າວລາວຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳລວຍແຕ່ນີ້ຕໍ່ໄປເງິນທອງ. ສາທຸ. ໂອເຄ ພີ່ຕິ່ງຫຼາຍໆເດີ ໃຫ້ພີ່ຕິ່ງຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍ ໃຫ້ເຈົ້າໄດ້ເງິນແສນເດີ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ທີ່ໃຫ້ຜ່ານມານບໍ່ໃຫ້ບຽດ ເງິນຄຳໃຫ້ເຕັມເຮືອນເຕັມຊານເດີ ໃຫ້ລູກຫຼານເຕັມບ້ານເຕັມເມືອງ ໃຫ້ເງິນຄຳຫຼັ່ງລອຍຄືແມ່ນ້ຳງື່ມ ຂໍໃຫ້ເຈົ້າຕື່ມຮັ່ງຕື່ມມີເດີ ສາທຸ. ໂອ້ ໂອເຄ ສາທຸ. ບໍ່ໄດ້ ບໍ່ໄດ້ ບໍ່ ບໍ່ ເພິ່ນໃຫ້ຄ່ານ້ຳມັນອ້າຍຮຽບຮ້ອຍແລ້ວ. ບໍ່ ກໍຄືແບບນີ້ເພິ່ນເອົາໃຫ້ເຈົ້າໄດ໋ ບໍ່ໄດ້ເອົາໃຫ້ຂ້ອຍເດີ. ໂດຍ ບໍ່ ບໍ່ ຂອບໃຈຫຼາຍໆ. ໂອ້ ບໍ່ຄາດ ບໍ່ ພີ່ນ້ອງເອີຍ ບໍ່ຄາດຄິດເລີຍວ່ານ້ອງນາງຊິເອົາເງິນໃຫ້ຂ້ອຍ. ໂອ້ຍ ບໍ່ເປັນຫຍັງ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ເອົາໄວ້ໃຊ້ໃນຍາມຈຳເປັນເດີ. ໂດຍ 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 ໂດຍ. ທີມງານບ່າວລາວ ໂດຍ ຢູ່ດີມີແຮງເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນ ຄວາມປອດໄພເດີ. ຢູ່ທາງໃດກໍຂໍໃຫ້ພັດທະນາ ໃຫ້ສຳລວດປອດໄພເດີ. ສາທຸ. ໂອເຄ ໂອເຄ ສະພີ່ນ້ອງເອີຍເນາະ ເຮົາກໍຊິຂໍໂຕແລ້ວບັດນີ້ເນາະ. ໂດຍ ຈັ່ງໃດກໍຂໍຂອບຄຸນທາງພີ່ຕິ່ງອີກເທື່ອໜຶ່ງເດີພີ່ເດີເນາະ ໂດຍ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ມື້ນີ້ເຮົາກໍພາລະກິດເນາະ ຊື້ໂທລະສັບມາໃຫ້ນ້ອງຊຽງ ແລ້ວກໍໃຫ້ເງິນນ້ອງຮັງຮຽບຮ້ອຍແລ້ວ. ເອົາ ເຮົາກໍຂໍໂຕແລ້ວພີ່ນ້ອງ ກໍຊິໄປມອບອັນນ່າ ໃຫ້ທາງແມ່ນ້ອງເອິງອີກກ່ອນ ໄປມອບເຂົ້າໃຫ້ເພິ່ນກ່ອນ. ພໍດີວ່າພີ່ທ່ານເກົ່ານີ້ແຫຼະ ໂດຍ ທີ່ພີ່ຕິ່ງນີ້ແຫຼະເນາະ ເພິ່ນໃຫ້ເຮົາຊື້ເຂົ້າໄປໃຫ້ທາງແມ່ນ້ອງເອິງສອງກະສອບ ແລ້ວກະເງິນທີ່ເຫຼືອກະມອບໃຫ້ເພິ່ນພ້ອມ ພີ່ນ້ອງເອີຍເນາະ. ໂດຍ ທາງເພິ່ນກະໃຈບຸນໃຈກຸສົນຫຼາຍ ກະຂໍໃຫ້ໂລກໄພໄຂ້ເຈັບຫາຍໄວໆເດີພີ່ເດີເນາະ ທີ່ວ່າເປັນຢູ່ໃນຕອນນີ້ກະໄດ້ເນາະ. ເອົາ ອ້າຍໄປປະແລ້ວເດີ ບັດນີ້ເດີເນາະ. ເອົາ ສະບາຍດີເດີ ສະບາຍດີເດີເອື້ອຍເດີ ດີໃຈນຳນ້ອງເນາະ. ມາເຂົ້າໃໝ່ນີ້ລະ. ໂດຍ ໂດຍ ໂດຍເນາະ. ໂອເຄ ພີ່ນ້ອງເອີຍ ຕອນນີ້ເຮົາກະຊິຂໍໂຕເນາະ ໄປຊື້ເຂົ້າຊື້ນ້ຳໃຫ້ທາງແມ່ນ້ອງເອິງເພິ່ນອີກກ່ອນ ພີ່ນ້ອງເນາະ. ຈັ່ງໃດກໍຕ້ອງຂໍຂອບຄຸນເດີທາງພີ່ຕິ່ງເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຊ່ອຍເພິ່ນມາສ່ຳໃດກໍຂໍໃຫ້ຈັບຂຶ້ນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີພີ່ເດີເນາະ. ທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເນາະ. ຂອບຄຸນຫຼາຍໆ ພີ່ນ້ອງ ຝາກກົດໄລກົດແຊແດ່ເດີ. ເອົາ ສຳລັບຄລິບນີ້ເຮົາກໍຂໍໂຕແລ້ວເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ ໂດຍ.